ບໍລິສັດລັດວິສາຫະກິດຫວຍພັດທະນາ ຈັດພິທີມອບເງິນລາງວັນໃຫ້ຜູ້ໂຊກດີ ຖືກລາງວັນທີ 1 ຫວຍລາສີ ເລກເພີ່ມໂຊກ ຫົກໂຕລ່ຽງ ໃນມູນຄ່າລາງວັນ 2 ຕື້ກີບ, ເຊິ່ງພິທີດັ່ງກ່າວຈັດຂຶ້ນໃນວັນທີ 22 ພຶດສະພາ 2025 ຕາງໜ້າມອບລາງວັນໂດຍ ທ່ານ ຄຳເພັນ ບຸບຜາວົງ ຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ, ມີທ່ານນາງ ຕຸລາວັນ ວັນນະພົມ ຮອງອຳນວຍການບໍລິສັດ ອິນຊີເທຣດດິ້ງ ຈຳກັດຜູ້ດຽວ ແລະ ທ່ານ ພູໂຂງ ຈັນທະພານິດ ຕາງໜ້າຮອງອຳນວຍການບໍລິສັດຮ່ວມທຶນຫວຍລາສີ ເຂົ້າຮ່ວມເປັນສັກຂີພິຍານ. ຜູ້ໂຊກດີຖືກລາງວັນທີ 1 ຫວຍລາສີ ເລກເພີ່ມໂຊກ ຫົກໂຕລ່ຽງ ມູນຄ່າລາງວັນ 2 ຕື້ກີບ ແມ່ນທ່ານ ທອງວັນ ອາຍຸ 58 ປີ ອາຊີບຄ້າຂາຍ, ປັດຈຸບັນຢູ່ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງໄດ້ຊື້ຫວຍລາສີໃນງວດທີ 36 ອອກຄັ້ງວັນທີ 20 ພຶດສະພາ 2025 ທີ່ຜ່ານມາ. ຫວຍລາສີແມ່ນຜະລິດຕະພັນໜຶ່ງຂອງບໍລິສັດວິສາຫະກິດຫວຍພັດທະນາ, ເຊິ່ງກຳນົດຂຶ້ນ ແລະ ຈັດລຽງຕາມໂຫລາສາດຂອງ 12 ລາສີ ທີ່ເຊື່ອຖືກັນມາຍາວນານ ແລະ ຄຸ້ນເຄີຍກັນດີໃນສັງຄົມ. ຫວຍລາສີເລີ່ມຈັດຕັ້ງການອອກເລກລາງວັນນັບແຕ່ເດືອນມັງກອນ 2024 ເປັນຕົ້ນມາ ແລະ ໃນວັນທີ 13 ພຶດສະພາ 2025 ຜ່ານມາ ໄດ້ມີການປ່ຽນແປງຮູບແບບເກມການຫຼິ້ນ ແລະ ໂຄງປະກອບລາງວັນຫວຍລາສີແບບໃໝ່.